ສີເຂົ້າພີ່ນ້ອງ. ສີເຂົ້າກິນແລງພີ່ນ້ອງເອີຍ ເຂົ້າເບິດລະ. ໂຮງສີນ້ອຍປະຈຳຄອບຄົວ ໃຊ້ໄດ້ຢູ່ໄດ໋ພີ່ນ້ອງເອີຍ ໃຊ້ລ້ຽງໝູລ້ຽງໄກ່ລະເລັກລະນ້ອຍ ແຕ່ເຮົາໃຊ້ບໍ່ຫຼາຍ ພໍໃຊ້ໄດ້ຢູ່ ໃຊ້ມາກໍ 4 ປີແລ້ວພີ່ນ້ອງ ຍັງບໍ່ໄດ້ປ່ຽນຫຍັງໃດ ມັນກໍທົນທານຢູ່ ສະເພາະໃຊ້ຄອບຄົວເຮົາເນາະ. ໂຮງສີນ້ອຍປະຈຳຄອບຄົວ ເຂົ້າກໍຂາວດີພີ່ນ້ອງ ຂາວສະອາດ ອາໄສບົດແກບບົດຮຳ. ເຂົ້າແລ້ວໃສ່ບົດຖອກນີ້ພີ່ນ້ອງເອີຍ ບົດຖອກເຂົ້າ ຍາກພີ່ນ້ອງ ບໍ່ໄດ້ຕັ້ງກ້ອງໄວ້. ກະທັດລັດ. ຫົວນີ້ເປັນຫົວບົດ ບົດແກບບົດຮຳຫົວນີ້ ໂຕນີ້ ໂຕນັ້ນເປັນສີເຂົ້າ. ນີ້ຫ້ອງບົດ ບົດຮຳອອກ ບໍ່ ນີ້ບໍ່ບົດແກບ ອັນນີ້ບົດແກບເປັນຮຳອ່ອນ ໃຫ້ໝູໃຫ້ໄກ່ກິນ. ໝູຢາກແຄະຢາກຈັກໜ້ອຍພີ່ນ້ອງເອີຍ ແຕ່ເປັດນີ້ບໍ່ແຄະ ເປັດນີ້ກິນໄດ້. ມັນກໍຄຸນນະພາບດີຢູ່ເດີ ໃຊ້ມາ 4 ປີ 5 ປີແລ້ວ ຍັງບໍ່ມີການເສຍຫາຍຫຍັງ ຍັງໃຊ້ຕະຫຼອດ ປະຈຳຄອບຄົວເຮົາ ເອົາໄວ້ຢູ່ໄຮ່ຢູ່ນາເຮົາ ເອົາຈັກລົດໄຖປັ່ນກໍໄດ້ພີ່ນ້ອງ. ຖ້າບໍ່ມີຟືນມີໄຟກໍເຮົາເອົາຈັກລົດໄຖປັ່ນ. ອັນນີ້ຮຳພີ່ນ້ອງ ອັນນີ້ຮຳ ຮຳອອກມານີ້ ຖ້າບໍ່ປິດກໍມັນໄງ. ຫົວບົດ ອັນນີ້ກໍຫົວສີເຂົ້າ. ເຂົ້າກໍຂາວດີ ບໍ່ໄດ້ເສຍເງິນເສຍທອງໄປຈ້າງໝູ່ສີເອົາແກບເອົາຮຳ ກະສອບໜຶ່ງເທົ່າໃດບາດ. ອັນນີ້ຮຳເຮົາກໍບົດເອົາເອງ.